ທາງດ້ານສະໂມສອນບານເຕະລວມດາລາລາວ ຫຼືວ່າ ລາວ ອອລສະຕາ FC ໄດ້ຖະແຫຼງຂ່າວຄົບຮອບ 12 ປີ ແລະ ກໍປະກາດແຕ່ງຕັ້ງຄະນະບໍລິຫານງານຊຸດໃໝ່ ພ້ອມທັງມີພິທີເຊັນສັນຍາຜູ້ສະໜັບສະໜູນປະຈຳປີ 2025. ສະໂມສອນລາວ ອອລສະຕາ ສ້າງຕັ້ງຂຶ້ນເມື່ອເດືອນພຶດສະພາ ປີ 2013 ໂດຍສ້າງຕັ້ງລິເລີ່ມໂດຍ ດາວສະຫວັດ ເມກສະຫວັນ ຫຼືວ່າ ອາລີ ແມສ ຮ່ວມກັບສະມາຊິກພາຍໃນວົງ ແລະ ກໍທີມງານລາວພລາຍ ທີ່ເປັນສິນລະປິນ, ເຊິ່ງວ່າໄດ້ມີການລວບລວມໂດຍຄັ້ງທຳອິດໃນວັນທີ 25 ພຶດສະພາ 2013. ຫຼັງຈາກນັ້ນໄດ້ມີການຮວບຮວມເອົາບັນດາສິນລະປິນຊັກຊວນໃນແຕ່ລະຄ້າຍເຂົ້າຮ່ວມທີມ, ໂດຍໄດ້ຮ່ວມກິດຈະກຳເຕະຟຸດຊໍນັດພິເສດລະຫວ່າງ ປັອບ ອອລສະຕາ ແລະ ລັອກ ອອລສະຕາ ໃນວັນທີ 18 ກໍລະກົດ 2013. ໄດ້ມີການຮວບຮວມທີມຝຶກຊ້ອມທັງໝົດ 15 ຄົນ ແລະ ກໍໄດ້ມີຄວາມຄິດລິເລີ່ມເອົາຄົນໃນວົງການຫຼາກຫຼາຍອາຊີບເຂົ້າຮ່ວມທີມ ເຊັ່ນວ່າພິທີກອນ, ສິນລະປິນ ແລະ ກໍນັກສະແດງ ມາເປັນທີມດຽວກັນ ເພື່ອວ່າສ້າງເປົ້າໝາຍໃຫ້ເປັນທີມລວມຄົນວົງການບັນເທີງ ແລະ ກໍມີຊື່ທີມວ່າ ລາວ ອອລສະຕາ. ໃນວັນທີ 4 ສິງຫາ 2013 ລາວ ອອລສະຕາ ນີ້ໄດ້ເປີດຕົວສະໂມສອນຢ່າງເປັນທາງການ ແລະ ກໍໄດ້ເຊັນສັນຍາຮ່ວມກັບເດີ່ນເຕະບານ ນິວ ອາຣີນາ ພ້ອມທັງໄດ້ຮັບສະໜັບສະໜູນຊຸດແຂ່ງຂັນ, ອຸປະກອນ ແລະ ກໍເຄື່ອງດື່ມຕ່າງໆ. ຫຼັງຈາກນັ້ນກໍໄດ້ປະກາດຕັ້ງຄະນະບໍລິຫານງານຊຸດໃໝ່, ແຕ່ງຕັ້ງຄະນະທີ່ປຶກສາກິດຕິມະສັກ ປະກອບມີ ທ່ານ ອະທິສັກ ລັດຕະນະວົງ ປະທານທີ່ປຶກສາບໍລິຫານ, ທ່ານ ພູມຊະນະ ສິລິວົງສາ ເປັນຄະນະທີ່ປຶກສາບໍລິຫານ, ແຕ່ງຕັ້ງຄະນະປະທານສະໂມສອນ ປະກອບມີ ທ່ານ ດາວສະຫວັດ ເມກສະຫວັນ ເປັນປະທານສະໂມສອນ, ທ່ານ ແຮັບປີ້ ສີສົມພອນ ເປັນຮອງປະທານສະໂມສອນ, ຝ່າຍບໍລິຫານ ແລະ ການຕະຫຼາດ, ທ່ານ ກິດຕິສັກ ພູນສະຫວັດ ເປັນຮອງປະທານສະໂມສອນ ຝ່າຍເຕັກນິກ ແລະ ນັກກິລາ, ທ່ານ ພຸດທະສິນ ວິພົມມະວົງສາ ເປັນຮອງປະທານສະໂມສອນ ຝ່າຍໂຄສະນາປະຊາສຳພັນ, ແຕ່ງຕັ້ງຄະນະບໍລິຫານຈັດການ ປະກອບມີທ່ານ ພູທອງ ຫຼວງໂຄດ ຜູ້ຈັດການຝ່າຍມີເດຍ ແລະ ກໍທ່ານ ຂາວລີ ເພັດດາລາ ເປັນຜູ້ຈັດການພິທີການ. ໃນພິທີຄັ້ງນີ້ ທ່ານ ດາວສະຫວັດ ເມກສະຫວັນ ປະທານສະໂມສອນໄດ້ກ່າວວ່າ, ມື້ນີ້ຖືວ່າເປັນອີກມື້ໜຶ່ງທີ່ວ່າມີຄວາມພູມໃຈທີ່ສຸດ ທີ່ສະໂມສອນນ້ອຍໆກ້າວເຂົ້າມາເຖິງໄລຍະເວລາ 12 ປີ. ຈາກຈຸດເລີ່ມຕົ້ນໃນມື້ນັ້ນຈົນເຖິງມື້ນີ້ ມັນໄດ້ຜ່ານຜ່າອຸປະສັກກ່ອນຈະມາເຖິງຈຸດນີ້ ແລະ ກໍເປັນນິມິດໝາຍອັນທີ່ດີທີ່ວ່າໄດ້ຮັບກຽດມາເປັນປະທານສະໂມສອນ. ເຊິ່ງທີມເຕະບານລວມສິນລະປິນລາວເປັນຫຼາຍກວ່າທີມເຕະບານ, ໂດຍຮວບຮວມເອົາບັນດາສິນລະປິນ, ນັກສະແດງ, ນາຍແບບ, ພິທີກອນ, ດີເຈ, ເນັດໄອດອລ ແລະ ກໍບັນດາສາຍບັນເທີງແຕ່ລະສາຂາຕ່າງໆ. ລາວ ອອລສະຕາ ນີ້ຈະເຄື່ອນໄຫວກິດຈະກຳເພື່ອສັງຄົມ, ຊຸກຍູ້ສະໜັບສະໜູນບັນດາພາກລັດ ແລະ ອົງກອນໃຫ້ເກີດປະໂຫຍດສູງສຸດ ແລະ ຈະໄດ້ຜັກດັນລາວ ອອລສະຕາ ເປັນຕົ້ນແບບໃຫ້ແກ່ຄົນລຸ້ນໃໝ່ ຫັນມາຫຼິ້ນກິລາເພື່ອຫ່າງໄກຢາເສບຕິດ ແລະ ກໍເປັນກະບອກສຽງໃນການຊ່ວຍເຫຼືອສັງຄົມໃນຮອບດ້ານ. ພ້ອມດຽວກັນນັ້ນກໍໄດ້ມີພິທີເຊັນສັນຍາສະໜັບສະໜູນຫຼັກບໍລິສັດຕ່າງໆ ທີ່ຮ່ວມສະໜັບສະໜູນຫຼັກໃຫ້ແກ່ທາງດ້ານທີມລວມດາລາລາວ ລາວ ອອລສະຕາ ນັ້ນເອງ ທ່ານຜູ້ຊົມ. ຖືວ່າຕັ້ງແຕ່ມີການກໍ່ຕັ້ງມາຕັ້ງແຕ່ປີ 2013 ຈົນມາຮອດປັດຈຸບັນກໍປີ 2025 ກັນແລ້ວ ກັບທີມລາວ ອອລສະຕາ ທີວີ ນັ້ນເອງ.